າມ ສີ່ ກິນເບິ່ງຫຼາຍ ໄດ້ ເອົາ ຫ້າ ໂຕໜຶ່ງໃຜຈັດວະ? ອ້າວ ເປີດກ້ອງ ກາບທັກທາຍສະບາຍດີໝົດທຸກຄົນ ສະບາຍດີພໍ່ແມ່ພີ່ນ້ອງນະ ນີ້ ຄືເກົ່າມື້ນີ້ຫາຢູ່ຫາກິນ ທີມງານເດີນ ທາງ ມື້ນີ້ມາກັບທີມງານໃຫຍ່ໜຶ່ງ ຫ້າຫົກຄົນ ຊິພາກັນໄປນອນປູນອນປາພຸ້ນແຫຼະທຸກຄົນ ວາງແຜນແມ່ນສອງຄືນເຮົາອະ ເບິ່ງວ່າຊິໄດ້ຫຍັງກັບເຮືອນເດ້ ດີຈັກແຕ້ມ ຕິດຕາມເບິ່ງນຳກັນທຸກຄົນ ດຽວນີ້ຍ່າງມາຮອດເຄິ່ງທາງລະ ມາພັກຢູ່ດອຍນີ້ ເມື່ອຍກາຍ ດຽວຊິເດີນທາງຕໍ່ ຂຶ້ນຊັນພຸ້ນແຫຼະ ໄປລຸຍ ໄປເບິ່ງໝາກມອນ ເຈາະເບິ່ງໝາກມອນ ທຸກປີກໍເດືອນນີ້ແຫຼະທຸກຄົນ ເອົາ ແລ້ວພໍ້ກັນ ເບິ່ງພຸ້ນແຫຼະ ໄປທາງພຸ້ນ ຕິດຕາມໄປເລື້ອຍໆ. ເມື່ອຍກາຍ ເມື່ອຍ ໂອ້ ເຮົາຊິຂຶ້ນເມືອນີ້ ເມືອສຸດດອຍນີ້ກໍຍັງລົງໄປອີກທຸກຄົນ ຈຶ່ງຈະຈວບບ່ອນທີ່ເຮົາຈະໄປຫາຢູ່ຫາກິນເຮົາ. ຜູ້ຍ່າງໄວນີ້ໄປກ່ອນລະ ວິດດອຍລະ ເຮົາແມ່ນນຳຫຼັງເພິ່ນ. ນີ້ ໝາກເງາະປີນີ້ເປັນຫຼາຍເດ້ທຸກຄົນ ເງາະປ່ານີ້ ນີ້ ຈັບຫຼາຍເດ້ ຫຼົ່ນ ຈັບແຕ່ຫຼົ່ນໝົດ ນີ້ ເຮົາເອີ້ນໝາກຍຸມຍາມ ໝາກເງາະ ເງາະປ່າ. ຫຼົ່ນຫຼາຍຢູ່ ຕາມທາງນີ້ ຕາມທາງເຮົາໄປນີ້. ໂອ້ ຮອກກໍມັກກິນເລີຍ. ຍັງບໍ່ທັນແກ່ ອີກປະມານ 2-3 ເດືອນ. ຕົ້ນມັນພໍດີຢູ່ຈອມດອຍເລີຍ. ເອົາ ພັກອີກຮອບໜຶ່ງ ພັກອີກຮອບໜຶ່ງກໍຍ່າງໄປ ໜ້າຈະຮອດແລ້ວບ່ອນພັກ. ຮອບນີ້ລົງດອຍ. ເບຍເປົ່າອະ ຮອກ ເອົາມາເບິ່ງດູ. ໂອ້ ໝົດສະພາບ. ເອົາມາໃກ້ຈະຮອດແຄມນ້ຳແລ້ວ. ກົກໄຮນີ້ບໍ່ຈັບ ທຸກປີນີ້ຈັບໄດ້ທຸກຄົນ ເປັນໝາກ ພ້ອມໝາກມອນນີ້ ປີນີ້ບໍ່ຈັບບໍ່? ຮອກກໍເຂົ້າຢູ່ເດ້ ມັນຈະເປັນຫ້ວຍນີ້. ເປັນໝາກໄຮເຄືອ ແຕ່ບໍ່ຈັບປີນີ້. ຮອດນ້ຳແລ້ວທຸກຄົນ ແຕ່ຍັງບໍ່ຮອດບ່ອນພັກເຮົາເທື່ອ. ປາ. ຮອດນ້ຳລະ ເປັນນ້ຳຫ້ວຍ. ປານີ້ມີຫຼາຍຢູ່ ອ້າຍເຂົາວ່າ ແຕ່ມັນໂຕນ້ອຍ. ໄປ ເຮົາຊິຖ້າທີມງານເຮົາຢູ່ນີ້ແຫຼະ ວ່າຊິພັກຢູ່ບ່ອນໃດ ນອນຢູ່ບ່ອນໃດກ່ອນ ຊອກບ່ອນພັກກ່ອນ ຈຶ່ງແຍກຍ້າຍ. ບ່ອນຕັ້ງດີທີ່ສຸດ. ເນາະ ປັ້ນເຂົ້າກ່ອນອອກເດີນທາງ. ຍັງບໍ່ຄົບເດີທີມງານນີ້ ຍັງສອງ. ຍັງອີກສອງ ມານຳຫຼັງ. ຍັງສອງ ອັນນັ້ນແມ່ນລຸ້ນອັນໄຟຕຸ້ຍ ໄຟຕຸ້ຍສາຍ. ເຮົາບາຍກ່ອນ. ຫອມແຄ່ນີ້. ຈະໄດ້ມ່ວນ ບໍ່ເຄີຍກິນນ້ຳຜັກໃສ່ບັກແຄນ. ເປັນຈັ່ງໃດວະ? ແຊບ ແຊບຢູ່. ມະນຸດເອົາມາບໍ່ ບໍ່ໄດ້ຫຍັງ ກິນແຕ່ໝີ່ແຫ້ງ. ເອົາໄປສະໄຕໜຶ່ງເນາະ. ຫອມໜຶ່ງ. ເຂົ້າບັນປຸງ ຈຳໄດ້ ກິນອັນເປັນໂຕມັນເອົາ. ເອົາເປັນໝາກມາໄວ້. ອ້າວ ບໍ່ມີແກ່ນເນາະ ບໍ່ມີໃນເນາະ ໝາກ. ເຂົ້າແລ້ວກໍອອກເດີນທາງໄປທາງນັ້ນ. ຮອດແລ້ວຕົ້ນມ່ວນທຸກຄົນ. ຕົ້ນບໍ່ໃຫຍ່ປານໃດ. ເມື່ອກີ້ເຮົາເຫັນຮອບ ມັນຊິໂດດມາທາງນີ້ ແຕ່ມັນບໍ່ມາເທື່ອ ທຸກຄົນເຫັນແລ້ວ. ກຳລັງມາທຸກຄົນ. ໝາກມ່ວນປີນີ້ບໍ່ເປັນຫຼາຍ ໝາກມ່ວນນະ. ເຫັນບໍ່ທຸກຄົນ? ໄປແລ້ວ ໄປແລ້ວ. ຕິດຕາມກັນນຳກັນທຸກຄົນ. ທີແລກມາຄ່ຳ ມາຄ່ຳ ເຮົາມາຍິງເອົາຢູ່ ແນະ ທີມງານຄຸນນະພາບມື້ນີ້ ເນາະ ມີແຕ່ຄຸນນະພາບໝົດນະ. ໂອ້ຍ ເຮົາຄຳແດງນີ້ມາຈັດການ ສອງ ສາມ ສີ່ ກິນເບິ່ງຫຼາຍ ໄດ້ ເອົາ ຫ້າ ໂຕໜຶ່ງໃຜຈັດວະ ອາຈານນະ ຫົກ ເຈັດ ແປດ ເກົ້າ ເອົາ ເກົ້າໂຕ ຍັງເຫຼືອນາຍພານສອງຄົນຍັງບໍ່ມາເທື່ອ. ນີ້ ຍັງເຫຼືອທີມງານເຮົາຍັງບໍ່ຄົບເນາະ ອັນນີ້ສີ່ຄົນ ໄດ້ເກົ້າໂຕ. ໄປລຸ້ນເບິ່ງອີກສອງຄົນ ຊິມີແຕ້ມຕິບໍ່? ສີ່ເນາະ ສີ່ບໍ່ ຫ້າ ຂົ້ວຮຽບຮ້ອຍ ນີ້ ຫຼົ່ນຮຽບຮ້ອຍ. ປະມານໜຶ່ງ ສອງທີມງານມາຈວບກັນ ພໍດີ 14 ໂຕ ຍັງເອົາມາເຜື່ອອີກອັນໜຶ່ງ ຍັງບໍ່ແລ້ວ ເກົ້າ ນີ້ ມື້ແລກເດີນີ້ເດີ ມື້ແລກ ມາລະ ມາລະ. ຂົ້ວຮອກ ຂົ້ວຮອກ ຂົ້ວຮອກກຽມເອົາໄປຍ່າງ ນີ້ ນີ້ ເອົາ ມາເລີຍມື້ນີ້ ອາຫານຄ່ຳມາເດີ ບໍ່ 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 ເຮັດແຂງແໜ້ນ ແຂງແໜ້ນ ອັນກັບຂີ້ຝອຍນະ ຕົ້ມຂີ້ຮອກ ຕົ້ມໃສ່ຮອກ ແມ່ນຕົ້ມຂີ້ຮອກ ຕົ້ມເພຍ ຕົ້ມເພຍ ຕົ້ມເພຍຮອກ ບໍ່ ເອົາອັນໂຕອັນນັ້ນນະ ງັດ ນະ ຈວດຈາດ ຍັງມີດຫັກ ລະວັງຕາມັນແຕກ ມັນເປິ້ນແຕກຕັບເສີມ ເຂົ້າ ເຂົ້າ ໃສ່ຮອກ ຕົ້ມໃສ່ຮອກ ນີ້ໂຕນີ້ແມ່ ຮອກມື ຮອກເຂົ້າໄຂ່ດີ ຕິດມື ເອົາໄດ້ ເອົາໄດ້ ເອົາຕົວນີ້ອອກໝົດ ເອົາເລີຍ. ເອົາເນຍບິກນີ້ ມົດລູກ ໃຫ້ມັນອອກມົດລູກ ມັນຕົວດຽວ ມັນແມ່ນພວກຍ່ຽວນັ້ນແຫຼະ ຂອງໃຫຍ່. ພາກັນຍ່າງຂອງສຳເລັດ. ແມ່ນີ້ ເບິ່ງໄປຍິງເບິ່ງກັນແນ່ ເອົາລູກໜຶ່ງໄປຍິງອອກ. ແຕ່ວ່າມື້ນີ້ຈັດໄປ 14 ແຕ້ມ. ຖືວ່າມື້ນີ້ມາລະ ມື້ນີ້ນະ. ມື້ອື່ນ ລຸ້ນມື້ອື່ນຕື່ມວ່າຈິພໍ້ອີກຈັກໂຕ. ແຕະ ແຕະ ຫົວໜ້າ ແຕະ ແຕະ ລອງເອົາໃສ່ເບິ່ງ ເອົາມ້ວນເອົາລູກ ສົບໆ ໃສ່ລູກເຮົາເລີຍ. ຄັນວ່າມັນລຸກໄດ້ກໍຄືວ່ານີ້ ເອົາກະດາດຊາຍອັນພັດອັນໂຕນໜ້າຕ່າງ. ເອົາລູກເຮົາໃສ່ເບິ່ງ ນີ້ລູກເຮົາໃສ່ ບໍ່ໄດ້ເຜົາ. ຖືວ່າພາລະກິດເຮົາມື້ນີ້ກໍຮຽບຮ້ອຍ ຍ່າງຮອກຍ່າງຫັ້ນ ກິນເຂົ້າກິນນ້ຳ ແລ້ວກໍນອນຫຼັບ. ສອງຄົນກໍໄດ້ເລີຍ. ທຸກຄົນ ຖືວ່າການຫາຢູ່ຫາກິນມື້ນີ້ກໍມາເດ້ ຈະໄດ້ພັກກ່ອນ ພໍ້ກັນມື້ອື່ນໃໝ່ເນາະ. ວິດີໂອນີ້ກໍຈະໄດ້ປະສ່ຳນີ້ແຫຼະ ພໍ້ກັນມື້ອື່ນເນາະ ຕິດຕາມເບິ່ງນຳກັນທຸກຄົນ.